ອັນນີ້ກໍໄດ້ຊື້ເຫັດປ່າມາ. ວິທີລ້າງເຫັດປ່າກໍບໍ່ຍາກ ເພື່ອເອົາສານພິດ ຫຼືວ່າຢາຂ້າມະແລງທີ່ເຂົາເຈົ້າສີດຢາຂ້າຍຸງຂ້າຫຍັງໄວ້ ເຮົາບໍ່ຮູ້ເດ້ເນາະ ເຂົາເຈົ້າໄປເກັບມາຢູ່ປ່າ. ເຮົາຕ້ອງເອົາມາລ້າງ ມາແຊ່ນ້ຳເກືອກ່ອນເດີ ແຊ່ຈັກສອງນ້ຳ ແລ້ວກໍໄລ່ອອກດີໆ ຈັກສອງສາມນ້ຳ ມັນຄ່ອຍ ຂີ້ດິນກໍຊິອອກ ມັນກໍກິນ ບັດເຮົາກິນມັນກໍຊິບໍ່ຫັດ. ເຫັນບໍ່ ເຮົາແຊ່ເກືອໄດ້ 2 ນາທີແລ້ວນີ້ ຂີ້ດິນກໍຊິບໍ່ຄ່ອຍຕິດແລ້ວ ມັນຊິໄຫຼອອກເອງ ບໍ່ຕ້ອງໄປລູບໄປຂູດມັນດອກ. ແຊ່ປະໄວ້ນີ້ແຫຼະ ຈັກ 10 ນາທີ ແຊ່ນ້ຳເກືອ ເອົານ້ຳໃສ່ຊິງແລ້ວ ແລ້ວກໍນ້ຳເຢັນເດີ ເອົາເທເຫັດລົງ ເທເກືອໃສ່ ແລ້ວກໍຊາວໆມັນ ຄົນໆມັນໃຫ້ມັນທົ່ວ ໃຫ້ນ້ຳມັນທົ່ວເຖິງ. ໜ້າມັນນີ້ມັນຊິບໍ່ມີເກືອແມ່ນບໍ່ ເຮົາກໍໂຮຍເກືອໃສ່ທາງໜ້າ ໂຮຍໃຫ້ມັນທົ່ວ ແລ້ວເຮົາກໍປະໄວ້ 5 ນາທີ ເຮົາກໍມາຊາວມັນ ຄົນມັນໃຫ້ມັນທົ່ວ ເອົາທັງລຸ່ມຂຶ້ນມາ ແລ້ວເຮົາກໍເອົາອອກ ເອົາອອກແລ້ວເຮົາກໍປ່ອຍນ້ຳຖິ້ມ ປ່ອຍນ້ຳຖິ້ມ ແລ້ວເຮົາກໍແຊ່ໃໝ່ອີກ ລ້າງຈັກນ້ຳເກືອສອງນ້ຳ ນ້ຳສະອາດສອງນ້ຳ ລວມທັງໝົດສີ່ນ້ຳ. ເຫັດນີ້ຊິສະອາດບໍ່ຫັດ ລອງເບິ່ງເດີພີ່ນ້ອງເດີ. ເບິ່ງດູນີ້ ລ້າງໄວ້ໄດ້ບັກຫຼາຍໆນະ ບໍ່ໄດ້ໄປເກັບເອງດອກ ຊື້ເພິ່ນມາ ໄປເກັບເມື່ອຍ ຊື້ກິນເອົາດີກວ່າ ໄປເກັບບໍ່ແມ່ນວ່າຊິງ່າຍ. ຄັນຜູ້ໃດຊື້ເຫັດປ່າຊ່ອຍຜູ້ເຖົ້າຜູ້ແກ່ທີ່ວ່າເພິ່ນໄປເກັບມາລະ ມາຈັດການລ້າງແນວນີ້ເດີ ມັນຄ່ອຍຊິສະອາດປອດສານພິດ.